ຫາເງິນຈາກການເທຣດຕ້ອງໃຊ້ເທັກນິກຫຍັງແດ່ ຫຼືຕ້ອງມີຫຼາຍເທັກນິກບໍ່ ຈຶ່ງສາມາດຫາເງິນຈາກມັນໄດ້? ເຮົາບໍ່ຈຳເປັນຕ້ອງມີຫຼາຍເທັກນິກ ເຮົາກໍສາມາດຫາເງິນຈາກມັນໄດ້ເນາະ ຂໍພຽງແຕ່ເຮົາມີໜຶ່ງເທັກນິກທີ່ເຮົາເຂົ້າໃຈເນາະ. ຟັງເດີ ໜຶ່ງເທັກນິກທີ່ເຮົາເຂົ້າໃຈເນາະ. ຕໍ່ໃຫ້ເຮົາຈະມີເປັນຮ້ອຍເປັນພັນເທັກນິກ ແຕ່ວ່າເຮົາບໍ່ເຂົ້າໃຈມັນ ເຮົາກໍບໍ່ສາມາດສ້າງເງິນກັບມັນໄດ້ຄືເກົ່າ. ແຕ່ຖ້າເຮົາມີໜຶ່ງເທັກນິກທີ່ເຮົາເຂົ້າໃຈ ຮູ້ຈຸດເຂົ້າຈຸດອອກຂອງມັນ ເຮົາກໍສາມາດສ້າງກຳໄລກັບມັນໄດ້ແນ່ນອນເນາະ. ໂຕນີ້ແຕ່ລະຄົນທີ່ເທຣດຢູ່ເນາະ ກໍມີເທັກນິກແຕກຕ່າງກັນໄປເນາະ. ຄືຂ້ອຍກໍຖະໜັດເທັກນິກດຽວເນາະ ເທັກນິກ Balance of Power ຫຼືຂ້ອຍເອີ້ນຊື່ອີກຊື່ໜຶ່ງວ່າ 800,000 ລ້ານເນາະ ເທັກນິກ 800,000 ລ້ານ. ມີອີກເທັກນິກໜຶ່ງເນາະທີ່ຂ້ອຍມັກ ກໍຄືຖານແນວຮັບແນວຕ້ານເນາະ ຂ້ອຍມັກສຸດເນາະໂຕນີ້ເນາະ. ຖາມວ່າຂ້ອຍນຳໃຊ້ບໍ່? ກໍເຄີຍໃຊ້ເນາະ ແຕ່ວ່າຂ້ອຍບໍ່ເຂົ້າໃຈມັນສ່ຳເທັກນິກ Balance of Power ເນາະ ເພາະວ່າຂ້ອຍເຂົ້າໃຈເທັກນິກນີ້ ຂ້ອຍຈຶ່ງຈະໃຊ້ເທັກນິກນີ້ເນາະ. ຖ້າວ່າເຂົ້າໃຈໂຕນັ້ນຫຼາຍກວ່າ ກໍຈະໃຊ້ໂຕນັ້ນຫຼາຍກວ່າເນາະ. ຖາມວ່າມັນຕຶງບໍ່? ມັນກໍຕຶງສຳລັບຄົນທີ່ນຳໃຊ້ເປັນເທົ່ານັ້ນເນາະ ສຳລັບເທັກນິກນີ້ເນາະ. ມັນກໍອາດຈະມີຫຼາຍໆເທັກນິກເນາະທີ່ແຕກຕ່າງກັນໄປ. ຄືຖ້າເຮົາເຂົ້າໃຈໂຕນີ້ ເຮົາກໍຕ້ອງໃຊ້ໂຕນີ້. ເຫັນເຂົາເທຣດໂຕນັ້ນຕຶງ ເພາະວ່າເຂົາເຂົ້າໃຈໂຕນັ້ນເນາະ. ເຮົາກໍນຳໃຊ້ແຕ່ໂຕເຮົາເຂົ້າໃຈເນາະ ທີ່ສາມາດຫາເງິນໃຫ້ເຮົາໄດ້. ເຮົາຢ່າໄປຕາມເຂົາເນາະວ່າເທັກນິກນັ້ນເທັກນິກນີ້ມັນຕຶງເນາະ. ຕໍ່ໃຫ້ມັນຕຶງສ່ຳໃດ ຖ້າເຮົາບໍ່ເຂົ້າໃຈກໍຄືເກົ່າເນາະ. ຄືຂ້ອຍຖະໜັດເທັກນິກ Balance of Power ເນາະ ຊິໃຫ້ຂ້ອຍໄປນຳໃຊ້ MACD ມັນກະຍາກເນາະໃນການສ້າງກຳໄລ. ສະນັ້ນກະຕ້ອງນຳໃຊ້ໂຕທີ່ເຮົາສາມາດສ້າງເງິນກັບມັນໄດ້ກ່ອນເນາະ. ໂຕອື່ນກະຮູ້ສຶກວ່າມັນຄັກ ກະເຮົາຕ້ອງຝຶກເທຣດກ່ອນເນາະ ຝຶກໃຫ້ມັນເຂົ້າໃຈຄັກແນ່ ເຮົາຈຶ່ງຈະປ່ຽນໄປນຳໃຊ້ໂຕອື່ນໄດ້ເນາະ. ຖ້າເຮົາຢາກຫາເງິນຈາກການເທຣດນີ້ເນາະ ເຮົາບໍ່ຈຳເປັນຕ້ອງມີຫຼາຍເທັກນິກເນາະ ຂໍພຽງແຕ່ໜຶ່ງເທັກນິກເທົ່ານັ້ນເນາະ ເຮົາກໍສາມາດສ້າງເງິນກັບມັນໄດ້ເນາະ. ຖ້າໃຜທີ່ຍັງບໍ່ມີເທັກນິກ ຫຼືວ່າຍັງບໍ່ທັນເຂົ້າໃຈເທັກນິກວ່າມັນນຳໃຊ້ແນວໃດ ຂ້ອຍແນະນຳໃຫ້ໃຊ້ເທັກນິກນີ້ກໍໄດ້ເນາະ ເທັກນິກຂ້ອຍ Balance of Power ເນາະ ນີ້ເລີຍ. ເປັນເທັກນິກທີ່ວ່າງ່າຍໆເນາະ ເສັ້ນມັນຊີ້ລົງຂ້ອຍຈະຊື້ ເສັ້ນມັນຊີ້ຂຶ້ນຂ້ອຍຈະຂາຍເນາະ ມັນບໍ່ໄດ້ຍາກເລີຍ. ແທ່ງທຽນສະຫຼັບມັນຈະໃຊ້ໄດ້ຜົນເນາະ ຫຼືວ່າໄຊເວນັ້ນເອງ ຂຽວແດງເນາະ ມັນຈະໂອເຄເລີຍ. ຖ້າວ່າເປັນເທຣນຂຽວເທຣນແດງໄດ້ບໍ່? ໄດ້ເນາະ ໄດ້ບາງຊ່ວງເທົ່ານັ້ນເນາະ ສຳລັບການນຳໃຊ້ເທັກນິກເນາະ. ແລ້ວກະມັນບໍ່ມີເທັກນິກໃດທີ່ຈະ 100% ຢູ່ແລ້ວເນາະ ມັນກະໃຊ້ໄດ້ຜົນບາງຊ່ວງເທົ່ານັ້ນເນາະ ທຸກເທັກນິກເລີຍແຫຼະ. ສະນັ້ນກະເຮົາຕ້ອງເຂົ້າໃຈຈຸດເຂົ້າຈຸດອອກຂອງມັນນຳເນາະ ວ່າເຮົາຄວນເຂົ້າຈຸດໃດ ຈຸດໃດທີ່ມັນເຂົ້າກັບເທັກນິກຂອງເຮົາ ເຮົາຈຶ່ງຈະເຂົ້າເນາະ. ວາງແຜນໃຫ້ດີ ຄູນເງິນໃຫ້ເປັນ ຕັ້ງເປົ້າໝາຍຊັດເຈນ ມີກຳໄລແນ່ນອນເນາະ. ສຳລັບຄລິບນີ້ກະມາອະທິບາຍວ່າບໍ່ຈຳເປັນຕ້ອງມີຫຼາຍເທັກນິກເນາະ ກະສາມາດສ້າງເງິນກັບມັນໄດ້ເນາະ. ແນ່ນອນເນາະ ທຸກການລົງທຶນມີຄວາມສ່ຽງ ແລະ ມີໄດ້ມີເສຍ ຄວນສຶກສາກ່ອນເຂົ້າມາລົງທຶນ. ຈັດໄປ.